ສະບາຍດີ FC ສາຍເລາະທົ່ງເນາະ. ມື້ນີ້ກະບໍ່ໄດ້ເລາະເນາະ ຊິມາປະກອບ K2 ໃຫ້ລູກຄ້າເນາະ K2 ຫຼືວ່າ K2 ນີ້ແຫຼະເນາະ. ຕົວນີ້ເປັນງານຫວຽດນາມເດີ ຕົວນີ້ ງານຫວຽດນາມ ລາຄາກໍຢູ່ປະມານໝື່ນປາຍໆນີ້ແຫຼະ. ນີ້ເປັນແລັກແປດແຫວນທຳມະດາເນາະ. ລາຄາມາດຕະຖານເຂົາຊິແຖມແລັກແປດແຫວນທຳມະດາມາ ແລ້ວກໍວາວເປັນວາວ Z1000 ເນາະ ຂອງຍີ່ຫໍ້ ອີ່ຫຍັງວະ ອ່ານບໍ່ອອກເນາະ ພາສາອັງກິດນີ້ Z1000 ປີ 2026 ເດີ. ແລ້ວກະກ້ອງຊິເປັນກ້ອງຂອງມາໂຄ 3 ເນາະ ສະໂຄບ 3 3.9 ຄູນ 40 ເນາະ. ກ້ອງຕົວນີ້ຖືວ່າໂອເຄເນາະ ເລນໃສ ມີຝາກະດົກມາໃຫ້ພ້ອມ ເລນກະໃສດີ ມີເສັ້ນເລັ່ງກະເປັນໂຕເລກເນາະ ໂຕໜັງສື ໜຶ່ງ ສອງ ສາມ. ອັນນີ້ລຳເປັນລຳເຫຼັກ ອັນນີ້ລຳເຫຼັກ FX ເນາະ ລຳຂອງ FX Air Gun ເນາະ Made in Sweden. ຕົວນີ້ໜ້າຊິກ່ຽວ ບໍ່ແນ່ໃຈ ໜ້າຊິແປດກຽວ ຫຼື 10 ກຽວ ບໍ່ແນ່ໃຈຄືກັນ. ແຕ່ວ່າກຽວນ້ອຍເນາະ ບໍ່ໄດ້ຫຼາຍ ແຕ່ວ່າ 12 ກຽວນີ້ບໍ່ແມ່ນແນ່ນອນ. ຍາວ 50 ເຊັນ ລຳເຫຼັກ. ອັນນີ້ກໍເປັນຂອບລຳ ເກັບສຽງເປັນຂອງເຄັມເຕັກເນາະ. ຖັງເປັນຖັງອາລູກົນມົນ. ແລ້ວກໍອັນນີ້ເປັນຊຸດເຟຣມເນາະ K2 2025 ເນາະ ນຳໃຊ້ 2026. ໄກ່ນິ້ມໆເນາະ ຕີນໄກ່ກະນິ້ມໆ. ຊຸດເຟຣມ ອັນນີ້ເປັນງານຫວຽດນາມເດີ ພັນທ້າຍ. ຕົວນີ້ກໍເປັນໂມ່ເນາະ ໂມ່ 11 ນັດ ໂມ່ງານຫວຽດນາມ ໂມ່ K2 ນີ້ K2 ໃສ່ K2 M4 ກໍໃຊ້ໄດ້ນີ້. ອັນນີ້ກໍຂາຈັບກ້ອງ. ເອົາ ດຽວຊິມາເບິ່ງຂັ້ນຕອນການປະກອບເລີຍເນາະ. ທຳອິດກໍເອົາແລັກໝູນເຂົ້າໃສ່ກັບວາວກ່ອນ. ວາວຖືກໝູນ ຖືກຢູ່ເທິງເນາະ ໝູນກັບຄືນລົງມາຢູ່ລຸ່ມກໍໄດ້. ເພາະວ່າຖ້າເຮົາໝູນສຸດຈ້ຳນີ້ ມັນຊິຢູ່ທາງເທິງ ໝູນລົງມາຢູ່ໄວ້ປະມານນີ້ເນາະ. ສ່ວນມາກເຂົາຊິເຮັດກັນແບບນີ້. ຕົວນີ້ເປັນດອດເທສເນາະ ເຮົາໝູນອອກ. ໂອ້ ບໍ່ແນ່ໃຈວ່າເຂົາຕັ້ງລົມມາ ຍັງບໍ່ທັນໄດ້ຕັ້ງລົມມາຊ້ຳນີ້. ເຂົາຍັງບໍ່ທັນໄດ້ຕັ້ງລົມມາຊ້ຳເນາະນີ້ເນາະ. ຊິບຫາຍແລ້ວ ເມື່ອຍນຳຕັ້ງລົມນີ້ກໍພໍແຮງອັນນີ້. ການສູບບໍ່ແມ່ນຫຍັງດອກ ສູບໄຟຟ້ານີ້ ສູບມື ມັນບໍ່ຄືສູບໄຟຟ້ານີ້. ສູບມືແລ້ວຂີ້ຄ້ານສູບ ເມື່ອຍ ແມ່ນຫຍັງດອກ. ເອົາ ດຽວເຮົາຊິຂໍອະນຸຍາດໄປຕັ້ງລົມກ່ອນເນາະ. ເອົາເນາະ ດຽວຄ່ອຍຕັ້ງກໍໄດ້ເນາະ ວາວ ມາປະກອບໃຫ້ເບິ່ງກ່ອນ ຄ່າວໆກ່ອນເນາະ. ຫຼັງຈາກທີ່ວ່າປະກອບແລັກເຂົ້າກັບວາວແລ້ວເນາະ ກໍມາໝູນເຂົ້າກັບຖັງບາດນີ້ ຫຼືວ່າເຮົາເອົາວາວເຂົ້າມາໃສ່ຊຸດເຟຣມກ່ອນກໍໄດ້. ວາວໃສ່ກັບຊຸດເຟຣມກ່ອນກໍໄດ້ເນາະ. ກ່ອນໃສ່ກະຂຶ້ນໄກ່ກ່ອນເນາະ ຂຶ້ນໄກ່ໄວ້ກ່ອນ ແລ້ວຈັ່ງຍັດເຂົ້າໄປ ຍັດເຂົ້າ ເລັງໃຫ້ມັນຕົງໆເນາະ ເລັງໃຫ້ມັນຕົງໆ ຊິອອກມາປະມານນີ້ ແລ້ວກະລັອກໄວ້ເນາະ ມັນຊິມີຮູນັອດລັອກຢູ່ທາງລຸ່ມນີ້ ມີສອງຮູເນາະ ນັອດລັອກວາວ ດຽວເຮົາລັອກໄວ້ກ່ອນ. ເນາະ ດຽວລັອກໄວ້ຄ່າວໆກ່ອນເນາະ. ຫຼັງຈາກນັ້ນກໍປະກອບກິບມືເນາະ ບັດນີ້. ມືນີ້ກໍໄດ້ໃຊ້ຫົກຫຼ່ຽມຄາຍອອກ. ຄັນຕິດເງົາທອງນີ້ ມັນບໍ່ມັກປານໃດ. ເຮົາບອກໄດ້ໂອລິງຂ້າງໃນ ມັນກໍບໍ່ທັນໄດ້ໃສ່ ອັນນີ້ບໍ່ທັນໄດ້ໃສ່ອີ່ຫຼີ. ໂອ້ ຍັງບໍ່ເຫັນດອກ ແຕ່ເຮົາໂອລິງຂ້າງໃນ. ຮູໃຫຍ່ກໍສຳລັບການໃສ່ຍາກນະ. ແຂງໂພດຊະ. ຂາຕັ້ງແຂງນະ ຂາຕັ້ງ. ຈັກ ຢູ່ລາວຍັງແຂງຢູ່ລາວ ຢູ່ໄທນະ ຢູ່ໄທນະ ພາສາລາວຢູ່ໄທນະ ໂອ້ຍ ອັນນີ້ນະ ຂາຍຢູ່ໄທລາວພັນ ພັນປາຍ ລາວເປັນລ້ານ. ເອົາໄປບໍ່? ມັນບໍ່ຂຶ້ນ ທາງນີ້ບໍ່ຂຶ້ນເລີຍ ຂຶ້ນທາງນີ້ບໍ່ຂຶ້ນ. ເມື່ອຍແຕ່ເຮັດແລ້ວນີ້ ປັບແນວໃດກໍເມື່ອຍປັບ ທາງນີ້ບໍ່ຂຶ້ນເລີຍນະ. ທາງນີ້ຂຶ້ນ ໂຕໃດ? ເອົາ ໂຕນີ້ກໍປະກອບແລ້ວຮຽບຮ້ອຍແລ້ວເນາະ. ອັນນີ້ກໍທ້າຍນີ້ພັບໄດ້ເນາະ ປະກອບເຂົ້າກັບກ້ອງຮຽບຮ້ອຍລະ. ໂຕນີ້ນະ ວາວມັນແລັກມີບັນຫາເນາະ ລົມເຂົ້າ ລົມບໍ່ເຂົ້າແລັກເນາະ. ເຂົ້າແຕ່ຫ້ອງວາວເນາະ ເຂົ້າແຕ່ຫ້ອງຖັງ ດຽວຊິສົ່ງໄປໃຫ້ທາງຮ້ານເຂົາສ້ອມ ສົ່ງໄປໃຫ້ທາງຮ້ານເຂົາແປງແກ້ໄຂຄືນໃໝ່. ນີ້ຖັງເຮົາຍັງບໍ່ທັນໄດ້ປະກອບໃສ່ເນາະ ເພາະວ່າວາວແລັກມີບັນຫາ. ນີ້ ອັນທີ່ຈິງມັນຕ້ອງແນວນີ້ເນາະ ວາວໃສ່ແນວນີ້ ມັນກໍເຂົ້າທາງນີ້ ແຕ່ວ່າແລັກມີບັນຫາເນາະ ເມື່ອກີ້ເຕີມລົມລະ ເຕີມລົມລະ ລົມເຂົ້າແຕ່ຫ້ອງຖັງ ແຕ່ບໍ່ເຂົ້າແລັກ ແລັກບໍ່ຕັດເນາະ. ດຽວຊິສົ່ງໄປໃຫ້ເຂົາອັນນີ້ຄືນ ແກ້ໄຂຄືນໃໝ່.